ສະບາຍດີພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ທາງພໍ່ບ້ານໄດ້ມາເກັບພາບບັນຍາກາດເນາະ ຍາມເຊົ້າ ເຊົ້າໆເນາະ ປະມານໂມງ 6 ໂມງເນາະ. ອັນນີ້ນະ ມັນເປັນອັນເດີ ສະຖານທີ່ເດີ່ນໂຮງຮຽນເນາະ ເດີ່ນໂຮງຮຽນປະຖົມ ຢູ່ບ້ານວຽງວິໄລ ເມືອງທ່າເຄີ ແຂວງຄຳມ່ວນ. ແຕ່ວ່າຢູ່ໃນ ເວົ້າແລ້ວກໍນອນຢູ່ໃນເທດສະບານເນາະ ນອນຢູ່ໃນເທດສະບານຕົວເມືອງ ຫ່າງຈາກວົງວຽນຫຼັກ 2 ມາກໍບໍ່ໄກເນາະ. ແຕ່ໂຮງຮຽນມັນກະ ມາເບິ່ງແລ້ວມັນກະເປັນໂຮງຮຽນທີ່ວ່ານັ້ນເນາະ ບໍ່ຄ່ອຍນັ້ນເນາະ ບໍ່ຄ່ອຍສະອາດປານໃດເນາະ ມີແຕ່ປ່າ ມີແຕ່ຫຍ້າ ມີແຕ່ຫຍັງ. ແຕ່ຄວາມຈິງແລ້ວມັນກໍຕັ້ງຢູ່ໃນກາງເມືອງເນາະ ກາງເມືອງ ເທດສະບານຕົວເມືອງ. ແຕ່ຄວາມຈະເລີນນັ້ນນະ ຄວາມຈະເລີນລະມັນບໍ່ມີ. ແຕ່ວ່າມັນຮຽນເປັນໂຮງຮຽນປະຖົມຕັ້ງແຕ່ ປ.1 ຂຶ້ນໄປຮອດ ປ.5 ເນາະ ຮອດ ປ.5 ປ.6 ລະ. ແຕ່ໂຮງຮຽນມັນກໍເປັນຄືແນວນີ້ລະເດີທ່ານຜູ້ຊົມເດີ. ມີສັດສາວາສິ່ງຂອງພໍ່ແມ່ປະຊາຊົນນີ້ລະ ມີງົວ ປ່າຮົກຕຶບໜາ. ຄວາມຈິງແລ້ວກໍ ໂຮງຮຽນນີ້ມັນກໍເປັນໂຮງຮຽນທີ່ວ່າຢູ່ໃນເທດສະບານຕົວເມືອງເນາະ ຢູ່ໃນກາງເມືອງກໍວ່າແມ່ນ ແຕ່ຄວາມຈະເລີນ ແລະ ການພັດທະນາກ້າວໜ້າລະບໍ່ຢາກຄ່ອຍເນາະ ບໍ່ຢາກຄ່ອຍດີເນາະ ບໍ່ຢາກຄ່ອຍມີ. ມັນຍັງ ອະໄລກະຈັກມັນເປັນຫຍັງລະເນາະ ອັນນັ້ນກະມັນຍັງຂາດເຂີນທຶນຮອນຫັ້ນລະ. ເພາະວ່າຖ້າວ່າເຮົາມີເງິນມີຄຳນີ້ ເຮົາກະຄູນດິນຂຶ້ນ ແລ້ວກະເທປູນເທເບຕົງເນາະ ລະອາດຈະຊິສວຍສົດງົດງາມຢູ່. ອັນນີ້ມັນກະຍ້ອນວ່າມັນຂາດເຂີນເງິນທອງຫັ້ນລະເນາະ ກະເລີຍເປັນຄືຈັ່ງຊີ້ ທ່ານຜູ້ຊົມ. ນີ້ລະທ່ານຜູ້ຊົມເອີຍ ນີ້ລະຄືປ້າຍເພິ່ນເດີ ໂຮງຮຽນປະຖົມສົມບູນເນາະ ສັນຕິສຸກ. ຄວາມຈິງນະ ບ້ານນີ້ມັນເປັນບ້ານວຽງວິໄລເດີ ແຕ່ເພິ່ນລະໃສ່ຊື່ບ້ານເກົ່າ. ແຕ່ກີ້ລະບ້ານນີ້ນະເປັນບ້ານສັນຕິສຸກ ລະເພິ່ນໄດ້ປ່ຽນແປງຂະຫຍາຍອອກ ເປັນບ້ານວຽງວິໄລ ແຕ່ປ້າຍນີ້ລະເພິ່ນຍັງໄດ້ຂຶ້ນວ່າສັນຕິສຸກຢູ່ເນາະ. ອັນນີ້ລະກໍຄືທາງເຂົ້າໂຮງຮຽນ ນັ້ນລະ ນີ້ຈະເຕັມໄປດ້ວຍຕົ້ນໄມ້ໃບຫຍ້າເນາະ ທ່ານຜູ້ຊົມເນາະ ບໍ່ສວຍສົດງົດງາມ. ອັນນີ້ກໍເປັນໂຕງົວເນາະ ສັດສາວາສິ່ງ ເພິ່ນກໍໄດ້ເອົາມາຜູກມາມັດມາກິນຫຍ້າຢູ່ນີ້ລະ ສາມໂຕ. ອັນນີ້ນະມີແຕ່ຫຍ້າ ຕົ້ນໄມ້ໃບຫຍ້າທັງໝົດ ທ່ານຜູ້ຊົມເອີຍ. ມັນຢູ່ຈຸດໃຈກາງເດີ ໂຮງຮຽນນີ້ນະ ມັນຜູ້ໃດກະແຂກຕ່າງດ້າວເຂົ້າຕ່າງໄກເນາະ ຄົນຕ່າງປະເທດເພິ່ນມາເພິ່ນກະມີແຕ່ໄປກາຍ ໄປພຸ້ນລະ ບ້ານຫ່າງໄກຊອກຫຼີກເນາະ ບ້ານພູບ້ານຜາ. ແຕ່ຢູ່ນີ້ລະເພິ່ນກາຍ ໂຮງຮຽນກໍເປັນຄືຈັ່ງຊີ້ແຫຼະ ບໍ່ມີທຶນມີຮອນເນາະ ບໍ່ມີທຶນມີຮອນມາປັບປຸງ ແລ້ວກໍເລີຍບໍ່ມີຄວາມກ້າວໜ້າເນາະ ບໍ່ສວຍສົດງົດງາມ ມີແຕ່ປ່າໄມ້ໃບຫຍ້າ ໄປກໍບໍ່ໄດ້ ທ່ານຜູ້ຊົມເອີຍ. ຄັນວ່າມາປັບປຸງຂຶ້ນກໍຊິເປັນຕາເບິ່ງ. ມັນເປັນໄປໄດ້ນະ ອັນນີ້ມັນມີໃນນີ້ລະ ຄວາມໃຫຍ່ຄວາມຍາວ ແຕ່ບໍ່ຄ່ອຍຈະເລີນປານໃດ ທ່ານຜູ້ຊົມເອີຍ. ຖ້າຜູ້ໃດ FC ພາຍໃນ ຫຼືວ່າຜູ້ໃຫຍ່ໃຈບຸນເນາະ ຄິດຢາກມາຊ່ວຍເຫຼືອ ຢາກມາອັນນັ້ນນະ ປົວແປງເນາະ ເຮັດໃຫ້ມັນມີອັນນັ້ນສວຍສົດງົດງາມ ເປັນຕົ້ນກະຄືເດີ່ນນີ້ລະເນາະ ເດີ່ນໂຮງຮຽນນີ້ເປັນຄືແນວນີ້ລະ ຫຼືວ່າເອົາມາປະດັບປະດາ ເປັນຕົ້ນສີບໍເນາະ ສີມາທາ ປັບປຸງຂຶ້ນ ແລ້ວກະທາງພີ້ກະຍິນດີຕ້ອນຮັບເດີ. ທາງບ້ານເພິ່ນກະຍັງຂາດເຂີນທຶນຮອນ ເພິ່ນຢາກເຮັດຢາກສ້າງກໍໄດ້ເນາະ ເງິນຄຳກໍບໍ່ມີ ຊ່ວງນີ້ກໍຫາຍາກ ເງິນກີບກໍແຂງຄ່າ ເງິນກີບກໍເຟີ້ ລາຄາເຄີຍຊື້ 10 20 ພັນກໍຂຶ້ນເປັນແສນເນາະ ຈັກເຮັດຈັ່ງໃດ ກໍເລີຍໂຕໃຜໂຕມັນເນາະ ທ່ານຜູ້ຊົມເນາະ. ເອົາ ມາເບິ່ງນຳກັນເດີ ພາບບັນຍາກາດ ພາບບັນຍາກາດຍາມເຊົ້າ ແຕ່ເຊົ້າໆແລ້ວລະ ພໍດີ 6 ໂມງ. ແຕ່ຕົ້ນໄມ້ໃບຫຍ້າ ຜູ້ຄົນເລີຍໄປບໍ່ໄດ້ລະ ມັນຮົກ. ມີແຕ່ຕົ້ນໄມ້ ອັນນັ້ນຕົ້ນໄມ້ແມ່ນຫຍັງ ເພິ່ນວ່າດອກໄມ້ ດອກໄມ້ອິນທີບໍ ກະສວຍສົດງົດງາມຢູ່ ຕົ້ນໄມ້ ແຕ່ໂຮງຮຽນ ແຕ່ເປັນເດີ່ນໂຮງຮຽນ ສະຖານທີ່ນີ້ລະ ບໍ່ສວຍເນາະ ທ່ານຜູ້ຊົມເນາະ. ເອົາ ການເກັບພາບບັນຍາກາດກະຍາມເຊົ້ານີ້ກະພໍປະມານສ່ຳນັ້ນລະເນາະ. ຕໍ່ຈາກນີ້ໄປກະທາງພໍ່ບ້ານພະເລາະກະຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ເນາະ. ຖ້າຜູ້ໃດຮູ້ເຫັນ ຄິດຢາກຊ່ວຍຢາກຊູ ຢາກມາບູລະນະປັບປຸງ ກໍຕິດຕໍ່ມາທາງຊ່ອງພໍ່ບ້ານພະເລາະເດີ. ທາງບ້ານເພິ່ນກໍຍິນດີທີ່ຈະຕ້ອນຮັບເນາະ. ອັນນີ້ໄປກາຍມາກາຍ ໄປກາຍມາກາຍ ຄວາມຈິງແລ້ວມັນກໍຢູ່ອັນນ່າ ຈຸດໃຈກາງຂອງເມືອງທ່າແຂກນີ້ເນາະ. ແຕ່ຜູ້ຄົນລະບໍ່ຮູ້ບໍ່ເຫັນ. ເອົາ ສະບາຍດີ.